ຂັບລົດຢູ່. ຕອນນີ້ກໍຈະເປັນ EP 2 EP 2 ຂອງຊີດເດ ເພາະມື້ນີ້ຊີດເດ ຄົນຮ່ວມ ປົກກະຕິຊີດເດແມ່ນວັນເສົາໃຊ່ໄໝ? ກໍປົກກະຕິວັນທິດ ແຕ່ວ່າເທຣນເນີຍ້າຍ ເທຣນເນີຍ້າຍມື້ ກໍເລີຍແບບຍ້າຍເປັນວັນເສົາກໍໄດ້ ລະວັນທິດໄປຟິດເນັດຄືເກົ່າ. ຕອນນີ້ວ່າຈະເປັນຕະລອນກິນຍຳປູ. ຜູ້ຮ່ວມຊະຕາກຳມີນ້ອງພິມ ຕາກ້ອງ ກັບນ້ອງຕີນາ ໂຜໜ້າມາ. ອັນນີ້ແມ່ນຂາປະຈຳຮ້ານຍຳ ເພາະວ່າຕ້ອງເອົານາງໄປນຳອີ່ຫຼີ. ເລື່ອງຮ້ານຍຳຄືນາງຊຽນມາກ ຖາມວ່າຊຽນກິນວ່າບໍ່ ນາງເຖິງຂັ້ນແບບຈົດຊື່ຮ້ານເປັນປຶ້ມ ເອົາມາໂຊເດີ ເອົາມາໂຊ ເອົາມາໂຊ. ແລະ ດິໂອເອງກໍຄືເປັນຄົນຂັບລົດ. ເອົາມາໃໝ່ ເອົາມາໃໝ່ ເອົາມາໃໝ່. ລົງໄປແລ້ວ ເປັນປຶ້ມເລີຍຈ້າ ເປັນລິສອັນຮ້ານຍຳນາງ. ມື້ນີ້ຟ້າເປັນໃຈເດີ ເມື່ອກີ້ນີ້ຟ້າມືດຟ້າບົດຢູ່ ບັດເຮົາອອກມາແລ້ວແດດອອກ. ໂອ້ຍ ໜຶ່ງແນ ຄັນແດດອອກແລ້ວແສງວິດີໂອມັນງາມ. ຄົນກໍງາມຢູ່ແລ້ວຫັ້ນນະ. ລວມກັນທັງໝົດເນາະ. ໂອ້ຍ ອີດອກ ກູເລັ່ງກ່ອນໄຟຂຽວ. ຮ້ານທີ່ເຮົາຈະໄປ ຮູ້ຊື່ຮ້ານບໍ່? ບໍ່ຮູ້ເນາະ. ບໍ່ຮູ້. ຮູ້ແຕ່ວ່າຢູ່ແຖວ ດົງປາແຫຼບ. ເອີ ດົງປາແຫຼບ. ມັນຕ້ອງມີເຫດຜົນໃນການໄປຊິ ຄ້າຍໆວ່າລາຄາບໍ່ ອາຫານ ແຊບ ທຸກຢ່າງ ທຸກຢ່າງ ຫຼາຍໆ ທຸກຢ່າງຄືມັນພໍດີກັນນະ ຄຸ້ມກັບຄ່ານ້ຳມັນເລີຍແມ່ນບໍ່? ເອີ ແມ່ນ. ຕອນນີ້ເນາະ ເຈ້ດິໂອກຳລັງຊິໄປກົດເງິນໃຫ້ພວກເຮົາ ທາດາ ຕ້ອງຂອບໃຈວ່າຕິນາ. ຕິດ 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 ທາດາ ຮອດແລ້ວ ຮອດແລ້ວ. ຍຳທະເລລວມ ບໍ່ຖ້າ ບໍ່ຖ້າເບິ່ງເມນູ. ໂອ້ ຍຳມັນສາລີໃສ່ມາ ເອົາເຂົ້າມາເຖິງຈານໃຫຍ່ເລີຍ. ຄືຈັ່ງໃດ ໂອ້ ມີທາງເດີນຮ່ວມກັນ. ໄປເດີນມາດິມາພ້ອມກັນເລີຍ. ວ້າວ ເຂົາກໍຫິວບໍ່? ຜິດແຜນ ຜິດແຜນ ຜິດແຜນທັງຕີມ ເພາະວ່າມັນນ້ອຍ ມັນນ້ອຍເດ້. ຕ້ອງໃຊ້ແຮງໃນລະດັບໜຶ່ງ. ກ້ອງຕົກ. ນ້ອງຢືນບໍ່ຢູ່ ນ້ອງຢືນໄມ່ໄຫວແລ້ວ. ນ້ອງກໍວ່າກໍໃຫ້ແຕ່ກູເບິ່ງເນາະ ກູກໍຢາກຄືກັນ ລອຍ. ໄປຫາຕໍ່ໄປ. ຄິດຫາໄດ້ເອງ. ເອະ ກູກໍວ່າກູອີກ. Never to say I give it no chance. It was so bad that I never ລົດສັ່ນກັນທຸກຕົວ. ໂປຣໂມດເອື້ອຍໜ້ອຍໜຶ່ງ ເພງເອື້ອຍມ່ວນແຮງ MV ເອື້ອຍກະງາມແຮງ ແບບເລີດແຮງ ປັງ ປັງ ປັງ. ຟັງເພງຫຍັງກະອິນ ຖາມວ່າເຂົ້າໃຈບໍ່? ເອີ ບໍ່ ບໍ່ ອັນນັ້ນຄິມແທຍອນ ອັນນີ້ແມ່ນຄິມ ຄິມແທຍານີ້ນະ. ເຫັນບໍ່ ເຫັນບໍ່ ນີ້ແຫຼະຮ້ານ ສູ່ຮ້ານມັນຄືອັນນີ້ຫວາ ຮ້ານທີສອງແລ້ວ ຕອນນີ້ຢູ່ແຖວຄາພາຊາ ບັດນີ້ນະ ໃກ້ໆກັນ ໃນລະແວກດຽວກັນນີ້ແຫຼະ ເຂົາເອີ້ນຫຍັງວ່າ ໜອງດ້ວງ. ໄດ້ບໍ່ ສຽງຄົກຂະໜາດນີ້ ຟັງຄົກ ອີກໜ້ອຍໜຶ່ງມັນສາກລອຍມາລະ. ອັນ ເຮົາສັ່ງຍຳປູກັບຍຳກຸ້ງ ແຕ່ວ່າຫິວນ້ຳ ກິນນ້ຳກ່ອນ. ຄິດວ່າບໍ່ແມ່ນຮ້ານທຳອິດນະ ກູຄິດວ່າແມ່ນອັນ ເຂົາເຈົ້າຕັ້ງວົງກັນກິນເບຍຊັ້ນເນາະ. ເມື່ອກີ້ນີ້ຜິດພາດໜ້ອຍໜຶ່ງເນາະ ທີ່ຈິງສັ່ງຕຳກຸ້ງ ບໍ່ແມ່ນຍຳກຸ້ງ ເຂົ້າໃຈຜິດເອງ. ໃຫ້ກິນໝາກນາວສອງປ່ຽງນີ້ ຄັນໃຜເຮັດກິນແລ້ວແບບບໍ່ມີຣີແອັກຊັນຫຍັງຊີ້ນະ ແລ້ວຈະບໍ່ໄດ້ຈ່າຍເງິນ. ຊາເລັນກັນກໍຄື ໄດ້ທຳດີນະ ກູຮູ້ເລີຍໃຜຊິໄດ້ຈ່າຍ ຮູ້ເລີຍວ່າແບບໃຜຊິໄດ້ຈ່າຍຊີ້ນະ. ແຊບໄປສຸດ ມັນເຂົ້າກັບນ້ຳຕຳ ມັນສົ້ມ ມັນກໍ ໂອເຄ ມັນຜ່ານ 10 ວິແລ້ວ. ມາແລ້ວ ມາແລ້ວ. すごいですか？ ນີ້ າມຍີ່ປຸ່ນ ໃຫ້ກູຕອບເກົາຫຼີ. ຕອນນີ້ມີຮຽນພາສານານາຊາດ. ອັນຍອງເຊໂອ. ໄທ. ສະຫວັດດີຄ່ະ ຄັບ. ເດ້ ພໍດີຄົບເລີຍ ໝາກນາວສາມປ່ຽງ. ເອີ ພໍດີ. ບໍ່ ຕີນາ ໄມ່ໄດ້. ປ່ຽງເມື່ອກີ້ມັນໜາໄດ໋ ປ່ຽງນີ້ໂຫດກ່ອນນະ. ຈັດໄປ. ມຶງງັບໄປເບິດອັນ. ດຽວນະ. ອີໂອບອກເຮົາວ່າ ເອົາຈຸ່ມນ້ຳຫຼາຍໆ. ເຫັນລາລາກັບປ້ຽວປາກເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສະຫຼຸບບໍ່ມີໃຜເສຍເນາະ. ຫານສາມ ຫານສາມ. ໜຶ່ງ ສອງ ສາມ ໄປ. ເອີ ລົວ ແພງໝຸ່ນໆ. ເອີ ໄປ ສວຍ ໄປ. ປ້າ 160. ໄປໃສຕໍ່? ຕອນນີ້ຢືນງົງໃນດົງເຊັນເຕີ ແນມຄຶດຢູ່ວ່າຊິກິນຫຍັງ ເພາະວ່າຢາກຂະໜົມຫວານຂອງລາວຫັ້ນນະ. ເອົາສາມສີ່ລະ. ອະລ່ອຍມາກ. ມືບໍ່ວ່າງ. ກິນບໍ່ນາ? ທຸຍ. ອະລ່ອຍມາກ ອະລ່ອຍ ອະລ່ອຍ. ແຊບ. ກູຢາກສັງຂະຍາ. ກິນອີກໄດ້ບໍ່? ເຄິ່ງໆຊະ ເອົາ. ມີຄວາມບິເຄິ່ງ ເພາະຊື້ມາແຕ່ສາມອັນ. ເຫັນໜ້າຟິນໆ ຊິມີຄວາມນຸ້ມນັ້ນແຫຼະ ແບບນຸ້ມໆ ໜຶບໆ ກິນແຕ່ເຊົ້າຈຳຄ່ຳເລີຍ. ອະລ່ອຍ ອະລ່ອຍ. ຢາກຊີ້ນໜາກເລີຍ. ໄວ້ EP ໜ້າຊະໂອ. ທຸກຄົນຄືມີດໃສ່. ເອົາສະຫຼຸບຄື ເກີນເຫດບໍ່ຄາດຝັນ. ຊິງວ ຊິງວມືລົງ ທຸກະຍາດອັນນີ້ເຫ່ຍນະ. ກະເດັນ. ເອົາເລີຍນະ ຢື ເອີຍ ບໍ່ແມ່ນ ບໍ່ແມ່ນ ມັນເຕັ້ນນີ້ແຫຼະ. ຢູ່ໃກ້ ບໍ່ແມ່ນ ຢູ່ໃກ້ແຕ່ ບໍ່ ເອີຍ ຢຸດ. ສຸດທ້າຍກໍມາຈົບຢູ່ນີ້ໃນການລໍກິນມື້ນີ້ ຊິໄດ້ຂອງດີມື້ນີ້. ມາກິນນົມ ເຊື່ອບໍ່? ຄອກເທວ ຢາກລອງຊິມຄອກເທວໂຕນີ້ ມື້ນີ້ຈະຈິບໆໃສໆ ດູດ້ວຍນີ້. ສະຫຼຸບແລ້ວມື້ນີ້ຊີດເດຂອງດີໂອກັບເບິດມື້ນີ້ຄືການເລາະກິນຍຳ ພວກຍຳ ເນາະ. ເຈັບທ້ອງເລີຍຕອນນີ້. ດຽວ ແບບ aftershock ໄວມາກ ເອຟເຟັກໄວມາກ ແຕ່ວ່ານັ້ນແຫຼະ ສະຫຼຸບແລ້ວກະກິນໄດ້ແຕ່ສອງຮ້ານ ເພາະວ່າຄືອີ່ມເນາະ ອີ່ມ ເຫງົາ. ເປົ້າໝາຍນະ ຫ້າຫົກຮ້ານຢູ່ເນາະ. ເປົ້າໝາຍຫ້າຫົກຮ້ານ ແຕ່ວ່າ ກິນໄດ້ແທ້ສອງຮ້ານ. ສະຫຼຸບແບບມັນແລງແລ້ວຊີ້ນະ ແບບຄືຮ້ານມັນກະເລີ່ມໄລ່ເລ່ຍປິດກັນໄປແລ້ວ ກະເລີຍວ່າ ເຮົາກະຈະມານັ່ງພັກຜ່ອນຊິວໆຢູ່ຮ້ານ ນາຄາໂບດ. ນັ້ນແຫຼະ ແລ້ວກະຊິຕັດຈົບເທົ່ານີ້ແລ້ວ ບາຍບາຍ ມີຫຍັງອີກບໍ່? ບາຍບາຍ ໄວ້ເຈີກັນ ບາຍບາຍ ເຈີກັນໃໝ່ EP ໜ້າ.